ສອງສາມມື້ມານີ້ພາຍຸເຂົ້າເນາະທຸກຄົນ, ຝົນຕົກໜັກ, ຝົນຕົກລິນເບິດມື້ເບິດຄືນ, ເຮັດໃຫ້ເກີດມີນ້ຳແກ່ງ ນ້ຳຖ້ວມເຂົ້າຖ້ວມນາເບິດທີ່ເບິດແດນເນາະ, ບໍ່ວ່າຊິເປັນແຕ່ບ້ານເຮົາ ບ້ານອື່ນເພິ່ນກໍຖ້ວມຄືກັນ. ນັ່ງເບິ່ງຂ່າວເບິ່ງຄາວແຕ່ລະມື້ນີ້ ໂອ້ຍ ເຫັນແຕ່ນ້ຳຖ້ວມເນາະທຸກຄົນ, ບໍ່ຮູ້ວ່າສະພາບອາກາດຊ່ວງນີ້ເປັນຈັ່ງໃດເດເນາະ, ຄືມາໂຫດມາຮ້າຍແທ້ເດ. ມາເຫັນແລ້ວກໍເບິດກຳລັງໃຈເນາະທຸກຄົນ, ລຳໄຮ່ລຳນາ ຝົນຕົກລິນເຮັດໃຫ້ນ້ຳຖ້ວມເຂົ້າ, ບາງໄຮ່ກໍຕາຍເບິດ. ປີນີ້ກໍຄືຊິບໍ່ໄດ້ກິນເຂົ້າກິນນ້ຳດອກທຸກຄົນເອີຍເນາະ. ຫຼັງຈາກທີ່ວ່າເຮົາເຫັນແດດມາສອງສາມມື້ກ່ອນກໍດີອົກດີໃຈເນາະ ວ່ານ້ຳຊິບົກຊິຜ່ານໄປ, ພໍແຕ່ຜ່ານໄປສອງສາມມື້ເທົ່ານັ້ນ ຕົກມາໃສ່ອີກ ລິນເບິດມື້ເບິດຄືນເນາະ, ຖ້ວມເຂົ້າເບິດ. ສ່ວນຂ້ອຍເອງເນາະ ທີແລກກໍວ່າຊິບໍ່ໄດ້ອອກມາສວນດອກທຸກຄົນ, ເພາະວ່າຝົນຕົກລິນ ແລ້ວກໍເຮັດໃຫ້ນ້ຳຖ້ວມເສັ້ນທາງທີ່ວ່າເຮົາອອກມາເນາະ, ກໍເລີຍວ່າ ເອົ້າ ອົດບໍ່ໄຫວທຸກຄົນເອີຍ, ມັນເຄີຍອອກມາແລ້ວ ກໍເລີຍວ່າມາຈອບເບິ່ງຮົ້ວເບິ່ງສວນກ່ອນ. ພໍແຕ່ອອກມາເນາະ ກໍເລີຍວ່າ ເອົາ ຊິເຮັດຄອກໃສ່ກົກບັກຝາງປະໄວ້ ທີ່ວ່າເຮົາຂຸດມາປູກໄວ້ຕັ້ງແຕ່ມື້ກ່ອນພຸ້ນແຫຼະທຸກຄົນ. ມັນກໍເລີ່ມຈັບແລ້ວກໍແຕກຍອດເນາະ, ເຮົາກໍເລີຍວ່າຊິເຮັດຄອກເພື່ອວ່າໃສ່ຝຸ່ນປະໄວ້ບຳລຸງເນາະ. ພໍດີວ່າເຫັນໄມ້ໄຜ່ທີ່ວ່າເຫຼືອຈາກການເຮັດຕຽງມື້ກ່ອນເນາະ ເຫຼືອຫຼາຍລຳເຕີບແລ້ວທຸກຄົນເອີຍເນາະ. ເຮົາກໍວ່າຊິມາຕີຄອກເນາະ ໃສ່ຕົ້ນໄມ້ແຕ່ລະຕົ້ນທີ່ວ່າເຮົາປູກຫັ້ນແຫຼະ, ບໍ່ວ່າຊິເປັນໝາກພ້າວ ໝາກນາວ ໝາກມ່ວງ ຈັ່ງຊີ້ເນາະ, ເຮັດຄອກປະໄວ້ໃສ່ຝຸ່ນ ຈັກໜ່ອຍຫວິດຝົນໄປແດດອອກມາ ກໍຊິບຳລຸງຕົ້ນໄມ້ໃຫ້ມັນໃຫຍ່ໄວໆຫັ້ນແຫຼະທຸກຄົນ. ແຕ່ວ່າບັງເອີນ ໂອ້ຍ ຝົນຕົກລິນຫຼາຍເນາະ, ຄັນຊິໄປໃສ່ຝຸ່ນຕອນນີ້ກໍຄືຊິບໍ່ຢູ່, ກໍເລີຍວ່າເອົາແຫຼມປະໄວ້ກ່ອນຊະເນາະ, ມື້ໃດມັນແດດໆ ຈັ່ງຊິອອກມາເຮັດໃໝ່. ແຕ່ວ່າມື້ນີ້ຊິເຮັດຄອກໃສ່ກົກບັກຝາງກ່ອນ ເພາະວ່າມັນຕົ້ນຢາກຈັບຢາກໃຫຍ່ແລ້ວ. ທີແລກຂ້ອຍກໍດີໃຈເບິດເນາະ, ເຫັນນ້ຳບົກແລ້ວກໍສາມາດຂີ່ລົດຈັກຜ່ານໄປຜ່ານມາໄດ້. ພໍແຕ່ຜ່ານໄປບໍ່ຮອດສອງມື້ຊ້ຳທຸກຄົນເອີຍ, ນ້ຳຂຶ້ນມາເຕັມຄືນ ແລ້ວກໍແຫ້ງຂຶ້ນກວ່າເກົ່າອີກເນາະ. ບໍ່ວ່າຊິເປັນຢູ່ນາ ບໍ່ວ່າຊິເປັນເສັ້ນທາງອອກຈາກບ້ານຈັ່ງຊີ້ ນ້ຳກໍຖ້ວມເບິດແລ້ວ. ຕັ້ງແຕ່ຫົວເດືອນ 6 ເນາະທຸກຄົນ ຊິຕົກກ້າ ຊິເຮັດໄຮ່ເຮັດນາ ນ້ຳກໍບໍ່ມີ ຕ້ອງໄດ້ລໍຖ້າເປັນເດືອນ ຍັງບໍ່ໄດ້ລຳມາ. ບາດນີ້ນ້ຳຮູ້ສຶກວ່າ ໂອ້ ຫຼາຍໂພດທຸກຄົນເອີຍ, ຈົນຖ້ວມໄຮ່ຖ້ວມນາເນາະ. ນີ້ແຫຼະເພິ່ນວ່າ ສະພາບອາກາດເປັນສິ່ງທີ່ວ່າບໍ່ແນ່ນອນ ແລະກໍຄາດເດົາບໍ່ໄດ້ເນາະ, ບາດເພິ່ນຢາກຕົກເພິ່ນກໍຕົກ ເອົາວ່າຊັ້ນ, ບາດຢາກແດດກໍແດດ ເອົາວ່າຊັ້ນເນາະ. ໂອ້ຍ ເວົ້າມາແລ້ວກໍມີແຕ່ວ່າທຳໃຈ ແລ້ວກໍຍອມຮັບຄວາມຈິງໄປຫັ້ນແຫຼະທຸກຄົນເອີຍເນາະ. ອັນນີ້ກໍເຂົ້າໃຈຊາວໄຮ່ຊາວນາເບິດສູ່ຄູ່ສູ່ຄົນເນາະ ທີ່ວ່າປະສົບບັນຫານ້ຳຖ້ວມ, ບໍ່ວ່າຊິເປັນທາງພາກໃຕ້ຂອງລາວ ຫຼືວ່າແຕ່ລະແຂວງຂອງປະເທດລາວຈັ່ງຊີ້ເນາະ, ລວມໄປທັງພີ່ນ້ອງຝັ່ງໄທເພິ່ນກໍຄືຊິເຈີບັນຫາດຽວກັນນີ້ແຫຼະ, ເພາະວ່າຊ່ວງນີ້ຝົນຖືວ່າລິນໜັກເດີ. ໃນນາມຂ້ອຍເອງກໍຂໍເປັນກຳລັງໃຈໃຫ້ພີ່ໆນ້ອງໆເບິດສູ່ຄູ່ສູ່ຄົນເນາະ. ເອົາ ສູ້ໄປນຳກັນ ດຽວມັນກໍຜ່ານໄປດອກ. ເອົາ ຕັດມາທາງນີ້ ຄອກໃສ່ຕົ້ນບັກຝາງເຮົາກໍແລ້ວຮຽບຮ້ອຍແລ້ວເດີທຸກຄົນ. ໂຕນີ້ແມ່ນເຮົາຈະເຮັດຂອບໄວ້ລຸ່ມກ່ອນເນາະ, ດຽວເທິງໆຈັ່ງຊິຫາໄມ້ມາໃສ່ຕື່ມໃຫ້ມັນສູງຂຶ້ນຈັກໜ່ອຍຫັ້ນແຫຼະທຸກຄົນ. ຮູ້ສຶກວ່າມັນຕ່ຳໂພດ. ຫຼັງຈາກເຮັດແລ້ວ ເຮົາກໍຊິມາເກັບຜັກກະແຍງເນາະ, ເພາະວ່າແມ່ເຖົ້າເພິ່ນຊິແກງໜໍ່ໄມ້ເນາະ. ຜັກກະແຍງທີ່ວ່າເຮົາປູກໄວ້ມື້ກ່ອນມັນກໍງາມແລ້ວເດີທຸກຄົນ, ເລີ່ມຈັບແລ້ວເນາະ. ຕັ້ງແຕ່ເຊົ້າໆນີ້ແມ່ນນ້ຳຖ້ວມມັນຢູ່ໄດ໋ທຸກຄົນ, ແຕ່ວ່າເຂົາມາເປັ່ງນ້ຳອອກເນາະ, ກໍເລີຍວ່າເອົາຫວິດໄປເນາະ, ຢ້ານມັນແຊ່ນ້ຳແລ້ວມັນຊິຕາຍ, ກໍເລີຍວ່າເປັ່ງນ້ຳອອກ. ກໍຖືວ່າຍັງງາມຢູ່ເນາະທຸກຄົນ, ແຕ່ວ່າແຜນກໍຍັງຊິເອົາມາປູກຕື່ມຢູ່ເດີ, ເພາະວ່າຊ່ວງນີ້ຜັກກະແຍງກໍມີແຕ່ງາມໆເນາະ, ພວມແຕກກໍ. ຫຼັງຈາກນັ້ນກໍຍ່າງເລາະເບິ່ງເນາະ ບັນຍາກາດແຄມໜອງຄືເກົ່າຫັ້ນແຫຼະທຸກຄົນ. ເຮົາກໍຕຽມກັບບ້ານເນາະ, ເພາະວ່າມີນັດຮັບລູກໆ. ມື້ນີ້ຊິຮັບເພິ່ນນະບໍ່ໄດ້ອອກມາເດີ, ເພາະວ່າທຸກມື້ຮັບແລ້ວກໍອອກມາສວນຕໍ່, ແຕ່ວ່າມື້ນີ້ຝົນຕົກຫຼາຍ ອີ່ຕົນລູກໆເນາະ, ກໍເລີຍວ່າໄປຮັບຢູ່ໂຮງຮຽນ ແລ້ວກໍຊິພາເພິ່ນຢູ່ໃນບ້ານເລີຍ. ເອົາ ຫຼັງຈາກນັ້ນກໍມາຮອດໂຮງຮຽນແລ້ວ ນີ້ເຫັນບໍ່ ໂອ້ຍ ລູກຊາຍຂ້ອຍພຸ້ນ ໂອ້ຍ ພຸ້ນວ່າແຕ່ເຫັນເນາະ ບໍ່ໄດ້ອອກເມືອນາແລ້ວມື້ນີ້. ປົກກະຕິແລ້ວເວລາເລີກໂຮງຮຽນນະ ຈະເອົາອອກເມືອຫຼິ້ນຢູ່ສວນນຳພໍ່. ເອົາ ສຳລັບ EP ນີ້ກໍມີພຽງເທົ່ານີ້ເນາະທຸກຄົນ. ຈັ່ງໃດກໍຂໍຂອບມົກຂອບໃຈພີ່ໆນ້ອງໆເບິດສູ່ຄູ່ສູ່ຄົນທີ່ວ່າຕິດຕາມພວກເຮົາເດີ. ດຽວພົບກັນໃໝ່ໃນຄລິບຕໍ່ໄປ.